ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບວັນນີ້ຂ້ອຍກໍຂຶ້ນມາຢູ່ເທິງໄຮ່ ຄືຕອນນີ້ກໍນັ່ງຢູ່ໃນຖຽງແລ້ວ ແລະ ສຳລັບວຽກວັນນີ້ນີ້ແມ່ນຂ້ອຍຊິພານ້ອງແຍກເອົາປູນມາເທພື້ນ ເທພື້ນຢູ່ເບື້ອງຫຼັງຖຽງເຮົາ ບ່ອນເຮົາຈະໄວ້ອັນນັ້ນຈັກສັບມັນເນາະ ເພາະວ່າເຮົາຊິເອົາເມືອບ້ານກໍມັນຍາກແດ່ ມັນໜັກ ກໍເລີຍຕ້ອງໄດ້ໄວ້ຢູ່ນີ້ຫັ້ນແຫຼະເນາະ ໄວ້ຢູ່ນີ້ ແຕ່ເຮົາຕ້ອງເທພື້ນເພື່ອບໍ່ໃຫ້ອັນນັ້ນນ້ຳຝົນມັນຕິດ ຫຼືວ່າຂີ້ດິນເນາະ. ຖ້າວ່າເຮົາບໍ່ເທພື້ນ ມັນຈະມີໂອກາດອັນນັ້ນຕີນຈັກສັບມັນຫັ້ນມັນເຂົ້າມ້ຽງເນາະ. ແລ້ວເປັນຈັ່ງໃດນັ້ນ ກໍມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້ ວ່າເຮົາມີການເຄື່ອນໄຫວວຽກອີ່ຫຍັງແດ່ເນາະ. ເຮົາຊິເທກໍບ່ອນນີ້ແຫຼະ ເຮົາເທ ເທກໍບໍ່ກວ້າງ ກໍສ່ຳພໍດີເຮົາໄວ້ຈັກຫັ້ນແຫຼະ ສ່ຳຕີນຈັກນີ້ບໍ່ໃຫ້ມັນຕິດກັບດິນ. ອັນນີ້ປູນທີ່ຍັງເຫຼືອເຮົາເຮັດຫ້ອງນ້ຳ ຖ້າວ່າປູນມັນບໍ່ເຫຼືອເຮົາກໍຈະບໍ່ໄດ້ເທດອກ ບ່ອນເຮົາໄວ້ຈັກຫັ້ນ ໄວ້ແບບນັ້ນ ແຕ່ວ່າປູນມັນເຫຼືອກໍເລີຍປະໄວ້ ກໍຢ້ານມັນກ້າມ ຕັດສິນໃຈເອົາມາເທບ່ອນເຮົາໄວ້ຈັກດີກວ່າເນາະ. ສ່ວນຈັກອັນນີ້ເຮົາຊິຍ້າຍອອກໄປເບື້ອງໃດເບື້ອງໜຶ່ງ ກ່ອນທີ່ເຮົາຈະເທປູນ. ໄມ້ເສດເຫຼືອນີ້ເປັນໄມ້ທີ່ເຮົາເກັບໄວ້ເພື່ອເຮົາຈູດ. ເອົາສ່ຳນີ້ໃຫ້ມັນເຫຼືອໜ້ອຍໜຶ່ງ ເອົາຂີດ ຂີດໄວ້. ເຮົາຊິເທປູນກໍສ່ຳທີ່ເຮົາຂີດນີ້ແຫຼະ ຊິແຈຕາມຕີນຈັກ. ກ່ອນທີ່ເຮົາເທປູນ ເຮົາປັບໜ້າດິນໃຫ້ມັນສະເໝີກ່ອນ. ເອົາຂີ້ເຫື່ອຂີ້ເຫຍື້ອນີ້ອອກ. ເອົາກະພາກອັນນີ້ເປັນຕົວແບບ ເຮັດສີແຈໄວ້ ແລ້ວຖອກປູນຢູ່ລະຫວ່າງກາງ. ແລ້ວເຮົາຕອກແບບ ມັນກະຊິປັບດິນໃຫ້ມັນສະເໝີ. ແຕ່ວ່າເວລາເຮົາເທນີ້ ເຮົາເທເບື້ອງນີ້ຕ້ອງຕ່ຳລົງໜ້ອຍໜຶ່ງ ເພື່ອສະບາຍ ນ້ຳຝົນມັນຈະໄຫຼລົງຂ້າງນີ້. ຖ້າວ່າເຮົາເທສະເໝີ ນ້ຳຝົນມັນຈະຄ້າງໄວ້. ເບື້ອງນີ້ຕ້ອງຕ່ຳລົງ. ເອົາ ປັບໜ້າດິນແລ້ວ ເອົານ້ຳມາຫົດອີກ. ແລ້ວເຮົາເຮັດໄວ້ ມັນຈະຊິເອົາປູນມາສົມເລີຍ. ໂອ້ ປູນນີ້ມັນກາບລະໄດ໋. ເອົາສ່ຳນີ້ແຫຼະປູນ ໃສ່ຊາຍກັບແຮ່ ຊາຍກັບແຮ່ນີ້ບໍ່ຫຼາຍ. ສົມກ່ອນ. ນີ້ສ່ຳພໍດີເນາະ ເຮົາເຂົ້າຫຼົ່ນປູນ. ສຳເລັດ ເຮົາເທໄວ້ບ່ອນເຮົາຊິປະເຄື່ອງສັບມັນ ປະໄວ້ປະມານໜຶ່ງມື້ ຫຼືວ່າສອງມື້ ຈຶ່ງຄ່ອຍແກະອອກໄມ້ທີ່ເຮົາຕອກໄວ້ແບບ ເມື່ອມັນແຫ້ງດີຈຶ່ງຄ່ອຍເອົາຈັກມາຕັ້ງໄວ້ ເອົາຈັກມາຕັ້ງໄວ້ ແລ້ວກໍຊິເອົາຜ້າບັດມາປົກເລີຍ ປົກມ້ຽນໃຫ້ດີໆ ບໍ່ໃຫ້ຖືກນ້ຳຝົນ ຖ້າວ່າຖືກນ້ຳຝົນມັນຈະເຂົ້າໝ້ຽງ. ນ້ອງແຍກລ້າງເຕົາ ເພາະວ່າເຮົາຊິປິດຮູ. ຜ່ານມານີ້ເຮົາເຮັດເປັນຮູເປັນຮູ ແຕ່ເວລາເຮົາເຮັດເປັນຮູແບບນີ້ ເມື່ອເຮົາດັງໄຟມັນຈະມອດງ່າຍ ເພາະວ່າຖ່ານໄຟມັນຈະຕົກລົງ. ເພາະສະນັ້ນ ເຮົາກໍເລີຍຕ້ອງປິດຮູນີ້ໄວ້ ເພື່ອມັນມີຖ່ານໄຟ ບໍ່ໃຫ້ມັນມອດງ່າຍ. ເຮົາເອົາໃບຕອງມາປິດຮູ ແລ້ວກໍເອົາດິນຍັດໃສ່ ເພາະວ່າເຮົາໃສ່ປູນມີແຕ່ບ່ອນຮູເທົ່ານັ້ນ. ເຮົາຄິດວ່າຊິປິດແຕ່ຮູ ແຕ່ວ່າປູນມັນຍັງເຫຼືອ ກໍເລີຍເທເບື້ອງເທິງອີກ ໃຫ້ມັນແໜ້ນ. ສຳເລັດ ເຮົາປິດຮູເຕົາ. ຮຽບຮ້ອຍ ເຮົາລ້າງອຸປະກອນການໃຊ້. ປູນທີ່ມັນເຫຼືອນີ້ ເຮົາຈະໄວ້ໃນເກັດເບຍນີ້. ເອົາກະສອບມາຮອງເບິ່ງລຸ່ມກ່ອນ. ຍໍມາຕັ້ງໄວ້ເລີຍປູນ ແລ້ວກໍເອົາເຊືອກມາມັດຈັກໜ້ອຍ. ຕັ້ງໃຫ້ສະເໝີເລີຍ. ຍໍອີກ ຍໍອີກ ຍໍຂຶ້ນ ໃຫ້ມັນລົງສະເໝີກົ້ນມັນ. ຍຸເຂົ້າ ຫາເຊືອກມາມັດອີກ. ບ່ອນທີ່ບໍ່ຖືກປຽກນີ້ແມ່ນລະຫວ່າງກາງຖຽງຂອງເຮົາ ບໍ່ຖືກປຽກງ່າຍ. ນີ້ ໄວ້ຢູ່ນີ້ແຫຼະ. ຟືນອັນນີ້ກໍຍັດເຂົ້າອີກ.